ດເຫດແຜ່ນດິນໄຫວຢູ່ປະເທດຍີ່ປຸ່ນໃນຊ່ວງເວລາປະມານ 23 ໂມງ 15 ນາທີ ຂອງວັນທີ 8 ທັນວາ 2025 ເນາະ ເກີດເຫດແຜ່ນດິນໄຫວຢູ່ແຖວບໍລິເວນໃຕ້ນ້ຳນອກຊາຍຝັ່ງຂອງເມືອງໂອຣິກິ ຂອງປະເທດຍີ່ປຸ່ນ ທ່ານຜູ້ຊົມ. ເຫດການນີ້ແມ່ນຄືວ່າມີຄວາມແຮງຢູ່ປະມານ 7.5 ຣິກເຕີ, ບາງບ່ອນກໍລາຍງານວ່າຢູ່ປະມານ 7.2 ຣິກເຕີ ແຕ່ປະມານ 7 ຂຶ້ນໄປ ທ່ານຜູ້ຊົມ. ຄວາມຮຸນແຮງຂອງແຜ່ນດິນໄຫວ ແລະ ບັດນີ້ເພິ່ນວັດໄດ້ຢູ່ທີ່ປະມານອັບເປີ 6 ເນາະ ເຮັດໃຫ້ຮຸນແຮງ ຄືວ່າຖ້າເຮົາຢືນ ຖືວ່າໂຕເຮົາບໍ່ນິ່ງເລີຍ ຄັນຢືນນີ້ແມ່ນຕ້ອງມີການລົ້ມການຫຍັງເນາະ ແລະ ຄືວ່າພວກເຄື່ອງເຟີນິເຈີທີ່ຢູ່ໃນເຮືອນນີ້ ຖືວ່າສັ່ນກະແຈກກະຈາຍເນາະ ກໍຖືວ່າຢູ່ໃນລະດັບທີ່ແຮງເຕີບ. ແລ້ວມີ ຫຼັງຈາກເກີດເຫດແຜ່ນດິນໄຫວ ເພິ່ນກໍໄດ້ລາຍງານຜູ້ບາດເຈັບເບື້ອງຕົ້ນນີ້ແມ່ນມີຢູ່ປະມານເຈັດຄົນ, ແຕ່ມີຄວາມໂຊກດີຄືວ່າທາງລັດຖະບານ ແລະ ໜ່ວຍງານທີ່ກ່ຽວຂ້ອງນີ້ ກໍຍັງບໍ່ໄດ້ປະກາດວ່າອາດຈະມີອັບເຕີຊັອກ ຫຼືວ່າແຜ່ນດິນໄຫວຂະໜາດໃຫຍ່ກວ່າທີ່ປັດຈຸບັນທີ່ມີເນາະ. ແລ້ວບັດນີ້ເປັນສັນຍານເຕືອນໃຫ້ປະຊາຊົນເນາະ ຕ້ອງໄດ້ເຝົ້າລະວັງ ແລະ ຕຽມພ້ອມໃນອີກພາຍພາກໜ້າ ເພາະວ່າບາງເທື່ອອາດຈະເກີດແຜ່ນດິນໄຫວອີກຄັ້ງໜຶ່ງເນາະ ຫຼັງຈາກທີ່ເກີດໄປກ່ອນສອງມື້ນີ້. ແລ້ວບັດນີ້ທັງຜູ້ເສຍຊີວິດ ຫຼືວ່າຄວາມສູນເສຍທີ່ຮຸນແຮງ ແບບເຮັດໃຫ້ອາຄານບ້ານເຮືອນຂອງປະຊາຊົນເປ່ເພເສຍຫາຍນີ້ ກໍຖືວ່າຍັງບໍ່ມີ, ກໍຢູ່ໃນລະດັບທີ່ວ່າຕ້ອງໄດ້ເຝົ້າລະວັງຕື່ມອີກ.